ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ນະຄັບພີ່ນ້ອງ ຊ່ວງນີ້ກໍເປັນຊ່ວງເທດສະການສົງການເນາະ ກະຢາກໃຫ້ພີ່ນ້ອງເນາະ ເດີນທາງກັບບ້ານປອດໄພກັນທຸກທ່ານນະຄັບ ເພາະວ່າພີ່ນ້ອງທາງຝັ່ງລາວ ແລ້ວກໍພີ່ນ້ອງທາງຝັ່ງໄທເນາະ ທາງພາກອີສານ ເພາະວ່າຊ່ວງນີ້ກໍເປັນເທດສະການສົງການເນາະ ຫຼາຍໆຄົນກໍກັບໄປນະຄັບ ກາບພໍ່ກາບແມ່ເນາະ ຊຶ່ງເປັນຊ່ວງທີ່ສຳຄັນເນາະ 1 ປີມີໜຶ່ງຄັ້ງ ກໍໃຫ້ເດີນທາງປອດໄພນະຄັບຜົມເນາະ ເພາະວ່າຊ່ວງນີ້ບ່າວລຳກໍຕິດຕາມຂ່າວເນາະ ໂອ້ຍ ເຫັນແບບຖະໜົນໜາແໜ້ນເລີຍນະຄັບ. ຈັ່ງໃດກໍຂໍໃຫ້ຂັບລົດລະມັດລະວັງກັນນະຄັບພີ່ນ້ອງເນາະ ເມົາບໍ່ຂັບເນາະ ເພື່ອຄວາມປອດໄພ ເພື່ອທີ່ຈະເດີນທາງກັບໄປບ້ານ ໄປມາສະດວກສະບາຍປອດໄພນະຄັບພີ່ນ້ອງ ເພາະວ່າຊ່ວງນີ້ນະຄັບ ຫຼາຍໆຄົນກໍເລີ່ມດື່ມ ເລີ່ມສັງສັນກັນນະ ເພາະວ່າຊ່ວງນີ້ກໍ ບ່າວລຳກໍບໍ່ຄ່ອຍໄດ້ລົງຄລິບນະຄັບ ບໍ່ຄ່ອຍໄດ້ລົງຄລິບ ເພາະວ່າຊ່ວງນີ້ງານຫຼາຍນະ ເພາະວ່າພີ່ໆເນາະ ທີ່ວ່າທຳງານດ້ວຍກັນກໍລາກັບບ້ານເນາະ ເພິ່ນລາກັບຈັງຫວັດຊຽງລາຍນະຄັບ ລາກັບຈັງຫວັດຊຽງລາຍ ແລ້ວກໍຊ່ວງນີ້ຄົນໜ້ອຍງານຫຼາຍນະ ບ່າວລຳກໍບໍ່ຄ່ອຍໄດ້ລົງຄລິບແບບປະຈຳນະຄັບ ຕອນນີ້ບ່າວລຳກໍເພິ່ງໄດ້ເລີກງານມານະ ເພິ່ງໄດ້ເລີກງານມາ ຕອນນີ້ກໍ 5 ທຸ່ມກວ່າແລ້ວນະຄັບ ເກືອບທ່ຽງຄືນລະ ກໍໄດ້ມາຖ່າຍຄລິບໄວ້ນະພີ່ນ້ອງເນາະ ເພື່ອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ຢ້ານພີ່ນ້ອງລືມບ່າວລຳ ເພາະວ່າຊ່ວງນີ້ງານຫຼາຍ ກໍບໍ່ຄ່ອຍໄດ້ລົງຄລິບນະຄັບ ຢ້ານພີ່ນ້ອງລືມເນາະ ບ່າວລຳກໍອອກມາໃຫ້ກຳລັງໃຈນີ້ລະ ເພາະວ່າຊ່ວງນີ້ກໍເປັນຊ່ວງເທດສະການນະຄັບ ທີ່ວ່າຫຼາຍໆຄົນກໍຕັ້ງອົກຕັ້ງໃຈເນາະ ກັບໄປກາບພໍ່ໄຫວ້ແມ່ ເພາະວ່າເປັນຊ່ວງທີ່ສຳຄັນ 1 ປີມີໜຶ່ງຄັ້ງ ກໍຄືທຸກຄົນກະຢາກກັບໄປຫາພໍ່ແມ່ນະຄັບ ໄປຢ້ຽມຄອບຄົວ. ສະນັ້ນແລ້ວເນາະ ສິ່ງທີ່ສຳຄັນກໍຄືເມົາບໍ່ຂັບນະພີ່ນ້ອງ ເພື່ອຄວາມປອດໄພເນາະ ເພື່ອທີ່ຈະໄປເຖິງຈຸດໝາຍໃຫ້ປອດໄພນະຄັບ. ກໍໜຶ່ງມາ ດື່ມບໍ່ຂັບ ເມົາບໍ່ຂັບ ງ່ວງບໍ່ຂັບ. ພີ່ນ້ອງ ບ່າວລຳກໍອອກມາໃຫ້ກຳລັງໃຈເນາະ ພໍ່ແມ່ພີ່ນ້ອງຜູ້ທີ່ເດີນທາງກັບໄປບ້ານ ຄືບ່າວລຳກໍເຫັນເນາະ ຫຼາຍໆຄົນທີ່ວ່າໂພສລົງເນາະ ທາງຝັ່ງລາວກໍໜາແໜ້ນນະ ບາງຄົນກໍໄປຢູ່ເຕັມຢູ່ໜ້າດ່ານເນາະ ໄປຕັ້ງແຕ່ 6 ໂມງເຊົ້າ ຈົນບ່າຍໂມງກໍຍັງບໍ່ທັນໄດ້ຂ້າມ ເພາະວ່າຄິວຫຼາຍ. ຄືອັນນີ້ບ່າວລຳກໍເຄີຍເຈີຄັ້ງໜຶ່ງນະຄັບ ເມື່ອປີ 2018 ເນາະ ເມື່ອປີ 2018 ບ່າວລຳໄດ້ກັບໄປບ້ານຊ່ວງເທດສະການນີ້ແຫຼະຄັບ ກັບໄປຊ່ວງເທດສະການ ຈັກອັນໃດເມື່ອຍ ຈັກອັນໃດຫິວເຂົ້າຫິວນ້ຳເນາະ ໄປຢູ່ໜ້າດ່ານນະ ໄປລໍຕັ້ງແຕ່ເຊົ້າ ຕັ້ງແຕ່ 6 ໂມງກວ່າຈະໄດ້ຂ້າມ ພໍດີບ່າຍໂມງ ພີ່ນ້ອງ ບໍ່ໄດ້ແມ່ນງ່າຍໆ ເຂົ້າກໍບໍ່ໄດ້ກິນ ນ້ຳກໍບໍ່ໄດ້ກິນ ປວດແຂ້ງປວດຂາ ລຳບາກແຮງພີ່ນ້ອງ. ຈັ່ງໃດກໍຂໍເປັນກຳລັງໃຈໃຫ້ເນາະ ທັງພີ່ນ້ອງລາວ ແລ້ວກໍພີ່ນ້ອງທາງພາກອີສານ ພາກເໜືອ ພາກໃຕ້ ພາກກາງເນາະ ທາງໃດກໍໄດ້ເນາະ ພີ່ນ້ອງທາງຝັ່ງໄທ ຜູ້ທີ່ເດີນທາງກັບໄປບ້ານນະຄັບ ກໍຂໍໃຫ້ເດີນທາງໂດຍສະຫວັດດີພາບນະຄັບ ຂໍໃຫ້ໄປຮອດຈຸດໝາຍໂດຍປອດໄພ ກັບມາກໍຮອດຈຸດໝາຍຢ່າງປອດໄພກັນທຸກຄົນນະຄັບເນາະ. ເພາະວ່າຊ່ວງນີ້ ຊ່ວງເທດສະການນະ ຫຼາຍໆຄົນກໍກັບ ບາງຄົນກໍບໍ່ໄດ້ກັບເນາະ ແຕ່ສ່ວນຕົວບ່າວລຳເອງກໍບໍ່ໄດ້ກັບນະຄັບ. ບ່າວລຳຄືຊ່ວງເທດສະການຈັ່ງຊີ້ ບ່າວລຳຈະບໍ່ຄ່ອຍຢາກກັບນະ ຖ້າບໍ່ໄດ້ໄປຫາພໍ່ແມ່ກະ ຄືມີແຕ່ໂອນເງິນໄປໃຫ້ເອົາພີ່ນ້ອງ ໃຫ້ເພິ່ນຊື້ຢູ່ຊື້ກິນເອົາ ຈັ່ງຊີ້ກໍພໍລະ. ເພາະວ່າຖ້າກັບໄປກະ ຄືໜຶ່ງມາກະຄ່າໃຊ້ຈ່າຍກະຫຼາຍເຕີບນະຄັບພີ່ນ້ອງ ຫຼາຍເຕີບ ແລ້ວກໍສອງມາກະຄືໄປມາເດີນທາງລຳບາກແຮງ ເພາະວ່າຊ່ວງນີ້ກະຄືທີ່ຮູ້ກັນລະຄັບ ເທດສະການເນາະ ຄົນກັບກະຫຼາຍເນາະ ຈັກອັນໃດລົດຕິດ ຈັກອັນໃດຢ່າອັນໃດນະຄັບພີ່ນ້ອງ ຄືແບບພະລຸງພະລັງ. ຄືບ່າວລຳເດີນທາງໄປຄັ້ງໜຶ່ງ ບ່າວລຳເຈີແລ້ວ ບ່າວລຳກໍເລີຍແບບບໍ່ຢາກກັບເລີຍ ຊ່ວງເທດສະການນີ້ ຖ້າກັບກໍຄືກັບກ່ອນລ່ວງໜ້າສັກປະມານ 10 ວັນເລີຍຍິ່ງດີນະ ກັບກ່ອນຈັກ 10 ວັນເລີຍຍິ່ງດີ. ເພາະວ່າຫຍັງ ມັນຈະສະດວກສະບາຍ ຖ້າວ່າກັບແບບຈໍ້ໆ ມໍ່ໆ ເນີ້ຍນະຄັບ ມັນຈະຍາກ ຍາກຫຼາຍຢ່າງນະ ບໍ່ວ່າຈະເປັນການເດີນທາງ ບໍ່ວ່າຈະເປັນການຂ້າມ ພີ່ນ້ອງ ມັນຍາກນະຄັບ. ໂດຍສະເພາະພີ່ນ້ອງທາງຝັ່ງລາວເນາະ ຍິ່ງຍາກນະຄັບ ເພາະວ່າຊ່ວງເທດສະການຈັ່ງຊີ້ເນາະ ຫຼາຍໆຄົນກໍກັບໄປບ້ານເນາະ. ຈັ່ງໃດກໍຂໍໃຫ້ປອດໄພກັນນະຄັບພີ່ນ້ອງ. ກໍຄືກ່ອນອື່ນກໍຂໍສະບາຍດີເນາະ ປີໃໝ່ລາວ ກໍຄືເປັນເທດສະການສົງການ ຫຼືວ່າພີ່ນ້ອງທາງຝັ່ງໄທກໍຮຽກເທດສະການສົງການເນາະ ເປັນສົງການ ແຕ່ວ່າທາງຝັ່ງລາວຈະຮຽກປີໃໝ່ລາວ ນີ້ແຫຼະຄັບຜົມເນາະ. ກໍຄືເປັນປະເພນີປະເພນີໜຶ່ງທີ່ວ່າສືບທອດກັນມາຕັ້ງແຕ່ໃດແຕ່ໃດແລ້ວເນາະ ນະຄັບ. ກໍຄືລາວໄທເຮົາກໍຄືເປັນປະເພນີອັນດຽວກັນ ຮັກແພງກັນ ຊ່ວຍເຫຼືອກັນນະຄັບ ໃນຍາມລຳບາກເນາະ. ບ່າວລຳກໍບໍ່ມີຫຍັງຫຼາຍນະຄັບ ອອກມາໃຫ້ກຳລັງໃຈເນາະ ເພາະວ່າຊ່ວງນີ້ບ່າວລຳເອງກໍບໍ່ຄ່ອຍໄດ້ລົງຄລິບນະ ກໍຢາກອອກມາທັກທາຍພີ່ນ້ອງ ກໍບໍ່ຮູ້ວ່າຕອນໃດລະຄັບ ທຸກຢ່າງມັນຈັ່ງຊິກັບມາແບບອັນນັ້ນເໝືອນເດີມເນາະ ເພາະວ່າຊ່ວງນີ້ບ່າວລຳນີ້ງານຫຼາຍແຮງອີ່ຫຼີນະຄັບ. ບ່າວລຳບໍ່ໄດ້ເວົ້າ ເຂົ້າງານ 7 ໂມງເຊົ້ານະຄັບ ເຂົ້າງານ 7 ໂມງເຊົ້າ ເລີກບ່າຍ 3 ມາພັກແປັບໜຶ່ງ ແລ້ວກໍລຸຍຕໍ່ອີກນະຄັບ ມາພັກແປັບໜຶ່ງກໍລຸຍຕໍ່ພຸ້ນລະຄັບ ກວ່າຈະເລີກກໍ 3-4 ທຸ່ມນະຄັບ ມາກໍເມື່ອຍແອແລ່ແລ້ວນະຄັບພີ່ນ້ອງ. ນີ້ແຫຼະ ກໍບໍ່ຄ່ອຍໄດ້ລົງຄລິບນະ ມື້ລະຄລິບສອງຄລິບນະຄັບ ບາງມື້ກໍບໍ່ໄດ້ລົງເລີຍ ມື້ໃດເມື່ອຍໜັກໆນະ ເພາະວ່າຊ່ວງນີ້ກໍນ້ຳມັນກໍລົດລາຄາແດ່ນະຄັບ ນ້ຳມັນລົດລາຄາແລ້ວ ພໍ່ແມ່ພີ່ນ້ອງກໍພາກັນໄປເຕີມໄປຕຸນໄວ້ນະຄັບ ໄປອັນນັ້ນໄວ້ເນາະ ບາງຄົນກໍກັບບ້ານນະຄັບ ເຕີມໄວ້ ບາງຄົນກໍບໍ່ໄດ້ກັບບ້ານ ວິ່ງງານບໍ່ໄດ້ຢຸດ ກໍໄປເຕີມນະຄັບ ໂດຍສະເພາະລົດທົວນະຄັບ ທີ່ວ່ານຳສົ່ງນັກທ່ອງທ່ຽວນະຄັບ ຍິ່ງຫຼາຍນະພີ່ນ້ອງ ຊ່ວງນີ້ຊ່ວງເທດສະການເນາະ ຍິ່ງຫຼາຍລົດທົວ. ນີ້ແຫຼະພີ່ນ້ອງ ບ່າວລຳກໍເລີຍແບບບໍ່ຄ່ອຍໄດ້ມີໂອກາດນະຄັບ ອອກມາອັດຄລິບໃຫ້ກັບພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຈັ່ງໃດກໍຝາກພີ່ນ້ອງຢ່າຟ້າວລືມບ່າວລຳນະຄັບຜົມເນາະ ກໍຂໍໃຫ້ຕິດຕາມຕໍ່ໄປນະຄັບ ຂໍໃຫ້ເບິ່ງແຍງບ່າວລຳແດ່ນະຄັບ. ບ່າວລຳກໍຂໍຝາກເນື້ອຝາກຕົວກັບພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວນີ້ລະຄັບຜົມເນາະ. ບ່າວລຳກໍຂໍເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງທາງຝັ່ງໄທ ບໍ່ວ່າຈະເປັນພາກໃຕ້ ພາກເໜືອ ພາກກາງ ພາກອີສານເນາະ ທີ່ວ່າກຳລັງເດີນທາງກັບບ້ານນະຄັບ ກັບພູມລຳເນົາ ກໍຂໍໃຫ້ເດີນທາງປອດໄພນະຄັບ ໄປມາສະດວກສະບາຍ ບໍ່ໃຫ້ມີອັນຕະລາຍອັນໃດຂວາງກັ້ນນະຄັບເນາະ. ຂໍໃຫ້ເດີນທາງໄປຮອດປອດໄພ ລວມທັງຄົນລາວເອງທີ່ວ່າເດີນທາງກັບບ້ານນະຄັບ ແຮງງານລາວເຮົາກໍຄືກັນເດີນະ ກໍຂໍໃຫ້ເດີນທາງປອດໄພກັນທຸກຄົນເນາະ. ກັບໄປກະກັບໄປກາບພໍ່ກາບແມ່ ແລ້ວກະເນາະ ພັກຜ່ອນ ມີເຫື່ອມີແຮງເນາະ ກັບມາສູ່ງານໃໝ່ ທຸກຄົນນີ້ລະຄັບເນາະ ກະຕ່າງໄປພັກຜ່ອນນຳ. ຫຼາຍໆຄົນກະສູ້ງານເປັນປີນະຄັບ ກວ່າຈະໄດ້ກັບເນາະ ກະຄືລໍໂອກາດຊ່ວງປີໃໝ່ ຊ່ວງສົງການນີ້ລະຄັບ ຈະໄດ້ກັບບ້ານ ກະຄື 1 ປີມີໜຶ່ງຄັ້ງ. ຈັ່ງໃດກະຂໍເປັນກຳລັງໃຈໃຫ້ເນາະ ພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວນະຄັບ ທີ່ເດີນທາງກັບບ້ານກັບປະເທດກັນເນາະ. ຈັ່ງໃດກະຂໍຂອບຄຸນເດີ ພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວນະຄັບຜົມ ຂໍຂອບຄຸນຄັບ.